ໄປມາໄດ້ແລ້ວ ແລະ ປະຊາຊົນບໍ່ໄດ້ຮັບຊົດເຊີຍ. ໂຕນີ້ຂ້າພະເຈົ້າເປັນຄັ້ງທີສາມ ໄດ້ສຳພາດຢູ່ໂທລະພາບກໍຄັ້ງທີສາມ ນັກຂ່າວຈົນຖາມວ່າ ອັນເກົ່າຫັ້ນແຫຼະ ລົມອັນເກົ່າ ໃຫ້ຄຳເຫັນອັນເກົ່າ ແຕ່ວ່າຍັງດີ້ນບໍ່ໄປ. ຄະນະກຳມະການເວົ້າວ່າວັນທີ 2024 ນີ້ຊິໃຫ້ຊຳລະໃຫ້ເບິດ 2024 ມື້ອື່ນມື້ຮືນີ້ທິດໜຶ່ງກໍເບິດແລ້ວ ແລະ ປີ 2025 ກໍເບິດແລ້ວ. ແລະ ດຽວນີ້ເຮົາຢາກຖາມ ຢາກຝາກຖາມປະຊາຊົນກໍທວງມາໂທຫາແຕ່ຜູ້ແທນນັ້ນແລ້ວ ຜູ້ແທນກໍໄປຢຽບບໍ່ໄດ້ ໄປມາບໍ່ໄດ້ ແລ້ວເຂົາຈຶ່ງຖາມວ່າ ຖາມແຕ່ເງິນໂຄງການລົດໄຟລາວໄທໄລຍະ 2 ອັນນີ້ ອັນນັ້ນ ບັດລົດໄຟລາວຈີນໄລຍະທີ່ພວກເຮົາຢູ່ບ້ານດຸງ ແລະ ບ້ານໂຊກ ກໍຍັງຈຳນວນໜຶ່ງ ໜ້ອຍໜຶ່ງ ທີ່ບໍ່ທັນໄດ້ຊຳລະນີ້ ບໍ່ຊຳລະຍ້ອນວ່າດິນທີ່ຂອງປະຊາຊົນຍັງເຫຼືອຢູ່ 4 ແມັດ ຫຼື 6 ແມັດ ທີ່ລັດເຮົາບໍ່ຊົດເຊີຍຫັ້ນນະ ເຂົາຍັງໃຊ້ບໍ່ໄດ້ແລ້ວ ໜ້ອຍດຽວໜຶ່ງນະ ກໍໃຫ້ລັດຫັ້ນເອົາ ແຕ່ວ່າດຽວນີ້ນີ້ ເຮົາຍັງບໍ່ຕອບເພິ່ນ ແລະ ຍັງບໍ່ຍອມເອົາປະຊາຊົນນີ້. ຊັ້ນນີ້ຝາກຖາມພະແນກ ຍທຂ ເລີຍ ແລະ ຝາກຖາມລັດຖະມົນຕີກະຊວງ ຍທຂ ຄະນະກຳມະການເວົ້ານີ້ແມ່ນວ່າ ບໍ່ຂຶ້ນກັບກະຊວງ ຍທຂ ເຮົາສະເໜີໄປແລ້ວ ກະຊວງການເງິນຕັດ ແລະ ຂ້າພະເຈົ້າວ່າຍັງຊິໄປຫາລັດຖະມົນຕີກະຊວງການເງິນວ່າມັນເປັນແນວໃດແທ້ ແມ່ນແທ້ບໍ່ ວ່າແມ່ນກະຊວງ ຍທຂ ຂຶ້ນແຜນບໍ່ ແລ້ວກະຊວງການເງິນຕັດ ແລະ ຕັດຍ້ອນເຫດຜົນຫຍັງ ກໍຢາກຮູ້ແນວນັ້ນດອກເນາະ. ຂໍຂອບໃຈແນວນັ້ນ.